ສະບາຍດີ FC ສູ່ຄູ່ສູ່ຄົນ, ມື້ນີ້ກໍມາພົບກັບສາວຂັນຄືເກົ່າ. ຫຼາຍໆຄົນກໍຖາມ ເອີຍຂັນ ເຈົ້າໄດ້ຈັກຫຼຽນແລ້ວ? ໄດ້ຮອດ 100 ຖອນລະບໍ່? ຍັງບໍ່ທັນຮອດນຳເຈົ້າ, ມັນກໍຄ່ອຍເປັນຄ່ອຍໄປ. ບາງຄົນວ່າທາງນີ້ຈະທໍ້ແລ້ວໃດ໋ ມີພາວທໍ້ເຈົ້າເນາະ. ການທີ່ລະບົບຈະເຫັນເຮົາ ມັນກໍຕ້ອງໃຊ້ເວລາ. ເພາະວ່າແມ່ນເຮົາລົງມື້ນີ້ ມື້ອື່ນມັນກໍດັງ. ແມ່ນເຮົາລົງເດືອນນີ້ ເດືອນໜ້າມັນກໍດັງ, ມັນກໍຕ້ອງໃຊ້ເວລາ. ເຮົາລົງດຸໆ ດົນໆ ກໍຄືດຽວກັບອັນເຮົາໄປຂາຍເຄື່ອງແຫຼະເນາະເຈົ້າ. ເຮົາຂາຍໃໝ່ໆ ກໍເພິ່ນກໍບໍ່ຮູ້ຈັກຮ້ານເຮົາ ປະມານນີ້ຫັ້ນນະ. ລູກຄ້າກໍມີຈັກ. ແຕ່ວ່າຖ້າເຮົາຂາຍຄູ່ມື້ ຄູ່ມື້ ດົນໄປດົນໄປ ລູກຄ້າມັນກໍຊິຮູ້ຈັກເຮົາຫຼາຍຂຶ້ນ ແລ້ວເຂົາກໍຊິຮູ້ຈັກລົດຊາດຂອງເຮົາ ມັນເປັນລົດຊາດແບບໃດ ລູກຄ້າກໍຈະມາຕາມນັ້ນ. ອັນນີ້ກໍຄືກັນ ເຮົາກໍຕ້ອງໃຊ້ເວລາ ລົງຄລິບວ່າສະໝ່ຳສະເໝີ ປະມານນັ້ນລະ. ພາບນິ່ງ ສະຕໍຣີ ຮູບພາບ ວິດີໂອ ອີກເລີຍກໍເຮົາກໍລົງໄປ ເພື່ອໃຫ້ຈະລະບົບມັນຈະເຫັນເຮົາ ແລ້ວເຮົາກໍໄປຫາຢ້ຽມບ້ານເພິ່ນ ເພື່ອຈະໃຫ້ເພິ່ນນະມາເຫັນເຮົາ ຫຼືເຮົາກໍເຫັນຄລິບເພິ່ນ ປະມານນີ້ຫັ້ນນະ. ເຮົາກໍສ້າງປະຕິສຳພັນກັນ. ເຮົາກໍແມ່ນຄົນໂດ່ງຄົນດັງມາເຊເລີເນາະ, ເຮົາກໍເປັນມືຄຣີເອເຕີມືໃໝ່ນຳດຽວ. ເຮົາກໍຈະໄປຄອມເມັນບ້ານເພິ່ນ ເພິ່ນກໍມາຄອມເມັນບ້ານເຮົາ ປະມານນີ້. ຖ້າໃຫ້ໄປຄອມເມັນເພິ່ນ ເພິ່ນກໍຈະມາເຫັນເຮົາ ແລະເຮົາກໍຈະມາເຫັນເພິ່ນ ແລ້ວຊ່ອງຂອງມັນກໍຈະມີເຕີບໂຕ ປະມານນັ້ນນະເຈົ້າ. ສະນັ້ນຝາກເປັນກຳລັງໃຈໃຫ້ກັບທຸກຄົນ ສູ້ຕໍ່ໄປ ສູ້ໄປນຳກັນ. ສາວຂັນຮູ້ ເພື່ອສາວຂັນກໍຊິມາແບ່ງປັນຄວາມຮູ້ເລັກໆນ້ອຍໆທີ່ສາວຂັນມີ.